ເດືອນ 12. ເດືອນ 12. ໂດຍ. ຍັງບໍ່ທັນຮອດເດືອນ 1 ຊ້ຳເນາະ ຍັງບໍ່ຂ້າມຮອດປີຊ້ຳ ຟັງເວົ້ານີ້ນະ. ບໍ່. ບັດຫຼັງຈາກທີ່ວ່າມັນເບິດແລ້ວ ໄປເຮັດຈັ່ງໃດບັດນີ້? ໄປຫາທຳງານຫຍັງ ໄປຫາຂໍທານເອົາ. ໄປຫາຂໍທານ. ໂດຍ. ອໍ ໄປຫາທາງໃດນະເນາະ? ທາງພະລານ. ແຖວພະລານນີ້. ໂດຍ. ເອົາ ຂໍອະນຸຍາດ ຊ່ອຍເຫຼືອເບື້ອງຕົ້ນໄປກ່ອນພີ່ນ້ອງ. ບໍ່ຕູນຊື້ຜ້າຫົ່ມມາໃຫ້ເພິ່ນ ເອົາກັບໝີ່ເພິ່ນເດີຫຼານເດີ. ພໍໄດ້ກິນໄດ້ຫຍ້ຳເດີ. ໂດຍ ພໍໄດ້ຕຸ້ມເນາະ ຜືນລະແສນ ຊື້ມາໃຫ້ເພິ່ນກໍໄດ້ ເປັນເງິນຂອງບໍ່ຕູນເອງນີ້ແຫຼະ. ໂດຍ ເອົາ ມີ ໄປ ເພິ່ນເບິ່ງນຳກັນເດີພີ່ນ້ອງເດີ. ຂໍໂທດຂໍອະໄພຫຼາຍໆ. ຊ່ວຍໂລດນ້ອງເອີຍ ຊ່ວຍໂລດ. ບໍ່ມີກະໂຕກບໍ່? ບໍ່. ໃຊ້ອັນກະສອບນີ້ເລີຍ. ໂດຍ. ຄັກແນ່ອີ່ຫຼີຊະ. ຈັກຄົນກິນນີ້? ຫ້າຄົນ. ຫ້າຫົກຄົນພຸ້ນນະ. ໂຕ ເອົາແນວນີ້ເລີຍນີ້ເນາະ ໄມ້ກະຫຼົງກະລ່າມ ກະຕົງກະໂຕກກະບໍ່ມີ. ບໍ່. ຢ່າບອກໄດ້ ຕິບເຂົ້າກະບໍ່ມີນະ. ບໍ່ມີຕິບເຂົ້າ. ບໍ່ມີອີກ. ອາຫູຍ ເອົາແນວນີ້ເລີຍບໍ່ນ້ອງ? ປາດໂຕ ຮຽບຮ້ອຍແລ້ວ. ໂດຍ. ປາດໂຕ ສົດຈາກຊອຍ. ຂອບໃຈຫຼາຍໆ ໃຫ້ທຸກຄົນ. ໂດຍລະ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ອຍໄປນີ້ແຫຼະ. ສາທຸເນາະ ລວຍໆ ໃນອ້າຍກໍຊິໄດ້ມາຊ່ອຍນ້ອງນີ້. ຂອບໃຈຫຼາຍໆ. ເອົາເນາະພີ່ນ້ອງ ເປີດພາບມາບັດນີ້ກໍລຳອຸມທຸມອຸມທຸມຢູ່ເດີພີ່ນ້ອງເດີ ໜ້າດຳຄ້ຳຄຽດບາດນີ້ ສຽງແມງກະເລກໍຮ້ອງ ສຽງຍົວຍົວຢູ່ເນາະ. ຄ່ອຍຄ່ຳລົງແລງພີ່ນ້ອງ ທາງບ່າວຕູນກໍເຂົ້າມາຮອດ ມາຄ່ຳແດ່ໜ້ອຍໜຶ່ງເນາະ ເພາະວ່າມັນໄກພີ່ນ້ອງເອີຍ ຖະໜົນຫົນທາງກໍໄດ້ ພໍດີຢູ່ພີ້ເດີພີ່ນ້ອງເດີ ບ້ານເທີບນ້ອຍເນາະ ບ້ານເທີບນ້ອຍ ເມືອງພະລານໄຊ ແຂວງສະຫວັນນະເຂດ ພີ່ນ້ອງເອີຍ. ມາຮອດຈອດເຖິງທາງບ່າວຕູນກະພໍດີເນາະ ຫຼັງຈາກທີ່ທາງບ່າວຕູນໄດ້ນຳສະເໜີຄລິບ ຫຼືວ່າຖ່າຍທຳໃຫ້ພີ່ນ້ອງໄດ້ເບິ່ງແລ້ວ ເຮືອນຊານລານແປ້ນ ທີ່ຍົງທີ່ຢູ່ເນາະ ເສື້ອຜ້າໜ້າແພ ພີ່ນ້ອງເອີຍ ທີ່ນອນໝອນມຸ້ງ ຜ້າຫົ່ມ ພໍດີທາງບ່າວຕູນກະແວະຊື້ຜ້າຫົ່ມ ພີ່ນ້ອງເອີຍ ຜືນໜຶ່ງມາໃຫ້ເພິ່ນ ພີ່ນ້ອງເອີຍ ຜືນລະແສນເນາະ ເປັນຜ້າຫົ່ມໄທວ່າຊັ້ນ ຊິເອົາມາໃຫ້ເພິ່ນນີ້ແຫຼະ ພີ່ນ້ອງເອີຍ. ທາງບ່າວຕູນກະຊ່ອຍເຫຼືອເບື້ອງຕົ້ນໄປກ່ອນເນາະ ວ່າຊິຫາສາດ ສາດບໍ່ມີຊ້ຳ ທາງບ່າວຕູນວ່າຊິຊື້ມາຄູ່ກັນນັ້ນແຫຼະ ພີ່ນ້ອງ. ເອົາ ກ່ອນອື່ນ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມມາອີກບາດນີ້ເນາະ ທາງບ່າວຕູນກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເນື່ອງຈາກວ່າມື້ເຊົ້ານີ້ຟ້າລົງຝົນຕົກ ພີ່ນ້ອງເອີຍ ກວ່າຊິອອກມາໄດ້ເນາະ ເພື່ອຊິອອກມາຮອດ ພີ່ນ້ອງເອີຍ ຄ່ຳພໍດີພີ່ນ້ອງ ກະລົງຄລິບຊ້າແດ່ໜ້ອຍໜຶ່ງເນາະ. ພີ່ນ້ອງເພິ່ນເນາະ ຫຼາຍຜູ້ຫຼາຍຄົນເພິ່ນກະໃຫ້ຄວາມສົນໃຈຫຼາຍ ທາງນ້ອງພອນ ພີ່ນ້ອງເອີຍ ກະສົງສານເດ້ວ່າຊັ້ນ ພີ່ນ້ອງເພິ່ນສະຫງັດຕົງທີ່ວ່ານ້ຳກິນເນາະ ນ້ຳກິນທີ່ໃສ່ກະລອນ ຫຼືວ່າກະຕຸກມື້ວານນີ້ແຫຼະພີ່ນ້ອງ ທີ່ທາງບ່າວຕູນຈັບມາໃຫ້ພີ່ນ້ອງໄດ້ເບິ່ງມື້ວານນີ້ ໂຕນັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເພິ່ນກໍວ່າ ກໍນຶກວ່າກະຕຸກນ້ຳມັນ ຫຼືວ່າກະຕຸກນ້ຳມັນລີນວ່າຊັ້ນ ນ້ຳກິນບໍ່ ບ່າວຕູນວ່າຊັ້ນ ນ້ຳກິນພີ່ນ້ອງເນາະ ນ້ຳກິນຂອງທາງຄອບຄົວນ້ອງເພິ່ນເນາະ ເຫັນແລ້ວກໍຕາລຸນໂຕນຢູ່ພີ່ນ້ອງເອີຍ. ມາມື້ນີ້ກໍພໍດີທາງບ່າວດີກັບບ່າວຍາວຂຶ້ນມາກ່ອນພີ່ນ້ອງ ທາງບ່າວຕູນຂຶ້ນມາກັບລຸງເຮີມ ແລະ ບ່າວໄດເນາະ ສາມຄົນ ແຕ່ກໍຍັງບໍ່ທັນອອກ ວ່າຖ້າອອກພ້ອມກັນນີ້ແຫຼະພີ່ນ້ອງ ຄ່ຳໆເນາະ ພໍດີມີທາງນ້ອງເພິ່ນຢູ່ພີ່ນ້ອງ ພໍດີມື້ນີ້. ເອົາ ດຽວທາງບ່າວຕູນກໍຊິໄດ້ເຂົ້າໄປຫາທາງນ້ອງເພິ່ນທັງສອງຄົນເລີຍເນາະ ແລ້ວກໍຊິຖາມທີ່ໄປທີ່ມາຂອງ ທາງອີ່ຫຼ້າເພິ່ນກ່ອນ ນ້ອງຂອງນ້ອງພອນ ພີ່ນ້ອງເອີຍ ທີ່ວ່າເພິ່ນຜົວປະທີ່ມີລູກຫັ້ນແຫຼະ ພີ່ນ້ອງເນາະ. ສຽງແຊວໆຢູ່ບາດນີ້ ພີ່ນ້ອງເອີຍ. ໄປ ບໍ່ເວົ້າຫຼາຍຢ່າຫ່າງເດີ ພີ່ນ້ອງເດີ ດຽວພາພີ່ພານ້ອງເຂົ້າໄປເບິ່ງນຳກັນເນາະ. ດຽວມັນຊິຄ່ຳຊິມືດ ຖ້າວ່າມັນພາບບໍ່ງາມຫູງາມຕາຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີເນາະ. ມືດແລ້ວພີ່ນ້ອງເອີຍ ຄ່ຳໄວແທ້ໆ. ສຽງມັນກໍເລີຍຮ້ອງຄັກກະດີອັນນີ້ ຍົວໆຢູ່. ໄປພີ່ນ້ອງ ໄປພີ່ນ້ອງເອີຍ ປາດໂທ້ ຍິ້ມເປີຍໆຢູ່ບາດນີ້. ເອົາ ສຳບາຍດີເດີຫຼ້າເດີ ສຳບາຍດີ. ອັນນີ້ກະຕຸກນ້ຳຈະບໍ່? ຄັກແນ່ອີ່ຫຼີຊັ້ນອັນນີ້ເນາະ. ນ້ຳສ້າງບໍ່ລະ? ແມ່ນບໍ່? ເອົາ ມາແລ້ວກະມານັ່ງຢູ່ພີ້ກ່ອນກໍໄດ້ນ້ອງເອີຍ. ດຽວອັນຖາມກ່ອນສັກນິດສັກໜ້ອຍເນາະ. ນັ່ງຢູ່ຂອນໄມ້ນີ້ກໍໄດ້ ມາ ຖາມເບິ່ງກ່ອນ. ໂອ້ຍ ເປັນຈັ່ງໃດແດ່ພີ່ນ້ອງເອີຍ ທີ່ໄປທີ່ມາເພິ່ນເນາະ. ເອົາລະ ກະຕຸກນ້ຳເຈົ້ານີ້ ພໍ ພໍດີບາດນີ້. ນ້ອງກັບເອື້ອຍຄືຈັ່ງວ່າຄືໃຫຍ່ແທ້ເຈົ້າ. ບໍ່ນ້ອງ ຄືໃຫຍ່ແທ້ເຈົ້ານີ້. ຈັກແຫຼະ. ຫັນໜ້າມາເຈົ້ານ້ອງເອີຍ. ຢຽບນ້ຳຜັກຂົມນີ້ກໍພໍແຮງແຫຼະ ທັງບ່າວຕູນກໍໄດ້. ທັງອັນ ອ້າຍຊື່ບ່າວຕູນເດີ. ເອົາ ຍິນດີທີ່ໄດ້ຮູ້ຈັກ. ນີ້ໄມ້ນີ້ລະ. ຮະ ກູຕະແກະອັນນີ້ ເປັນແນວໃດເກາະ? ໜີບໄດ້ບໍ່? ໜີບບໍ່ເປັນຊ້ຳ. ໃຄຢູ່ ສ່ຳວ່ານັ້ນນະ. ຄືທາງນ້ອງ ແມ່ນນ້ອງຂອງນ້ອງພອນບໍ່? ໂດຍ. ແມ່ນບໍ່ນ້ອງ? ຊື່ຈັ່ງໃດເຈົ້າ? ພອນຄຳ. ຮະ? ພອນຄຳ. ຊື່ພອນຄຳ. ໂດຍ. ອໍ ຈັກປີລະເຈົ້າ? 21 ປີ. 21 ປີ. ໂດຍ. ໂອ້ ໄລ່ເລ່ຍກັນເລີຍກັບຜູ້ເອື້ອຍນະເນາະ. ແມ່ນ. ຜູ້ເອື້ອຍ 22 ປີວ່າຊັ້ນ. ໂດຍ. ແມ່ນບໍ່? ອັນ ແມ່ນຜູ້ເຈົ້ານີ້ບໍ່ທີ່ວ່າອັນມີລູກຫັ້ນນະ? ໂດຍ ແມ່ນແຫຼະ. ຢູ່ໃສຊະລູກເຈົ້ານະເນາະ? ຢູ່ນຳແມ່. ຢູ່ນຳແມ່. ໂດຍ. ໃສແມ່ເຈົ້າຢູ່ໃສຊະ? ນອນໄຫ້. ນອນໄຫ້. ໂດຍ. ເພິ່ນບໍ່ໄຫ້ບໍ່ ເຈົ້າອັນ ຢູ່ຫ່າງກັນຈັ່ງຊີ້ລູກເຈົ້ານະ? ບໍ່ ລາວຕິດແມ່ຕູ້ເດ້. ຕິດແມ່ຕູ້. ໂດຍ. ກໍເວົ້າງ່າຍໆ ກັບອັນນ້ອງນີ້ກໍບໍ່ຄ່ອຍຕິດປານໃດ. ບໍ່. ບັດເພິ່ນກິນນົມເດ້ຊະນ້ອງ ເພິ່ນກິນນົມ? ລາວບໍ່ໄດ້ກິນນົມ. ຮະ? ບໍ່ໄດ້ກິນນົມ. ບໍ່ໄດ້ກິນນົມ. ໂດຍ. ກິນຫຍັງຊະ? ກິນເຂົ້ານີ້? ກິນເຂົ້າແລ້ວ. ປະແລ້ວນົມນະ? ປະແລ້ວ. ໄດ້ຈັກປີແລ້ວລູກເຈົ້າ? ປີ 2 ເດືອນ. ຮະ? ປີ 2 ເດືອນ. ປີ 2 ເດືອນ. ໂດຍ. ເຮົາຄືຢ່າໄວແທ້? ບໍ່ນາງ? ຮະ? ຄືຢ່າໄວແທ້ລູກເຈົ້າ ນ້ອຍໆໜຶ່ງກໍໄດ້. ຢ່າແຫຼະ ນົມແບບມັນບໍ່ອອກ. ນົມບໍ່ອອກຊີ້ບໍ່? ໂດຍ. ອໍ ນ້ຳນົມ ນ້ຳນົມບໍ່ມີ. ໂດຍ. ຕັ້ງແຕ່ໄດ້ເພິ່ນມາໄດ້ຊະເນາະ ກິນນົມໃສຊະ? ຕັ້ງແຕ່ຄອດເພິ່ນອອກມານະ. ກິນນົມແມ່ເດ້. ຫື? ກິນນົມຂ້ອຍນີ້ແຫຼະ. ກິນນົມແມ່. ໂດຍ. ເພິ່ນມາປະນົມນີ້ປະມານຈັກເດືອນນັ້ນ? 2 ເດືອນ. ຮະ? ຕັ້ງແຕ່ 2 ເດືອນ. ບໍ່? ໂດຍ. ອໍ ປະນົມຫາກະປະ ຜ່ານມາໄດ້ 2 ເດືອນນີ້. ໂດຍ. ສາເຫດທີ່ລູກບໍ່ໄດ້ກິນນົມນີ້ກໍຍ້ອນວ່ານົມບໍ່ອອກ ນ້ຳນົມບໍ່ມີຊີ້ບໍ່? ໂດຍ. ກໍເລີຍຈຳເປັນຕ້ອງໄດ້ອອກ. ໂດຍ. ມັນບໍ່ຢອດປະໂທບໍ່ລະ ນ້ອຍໃຊ່? ຢອດແຫຼະ ບໍ່ມີເງິນຊື້ນົມ. ບໍ່ມີເງິນຊື້ນົມ. ໂດຍ. ເອົາ ເວົ້າຂໍອະນຸຍາດນຳ ບາດນີ້ທາງບ່າວຕູນຊິຖາມກ່ອນພີ່ນ້ອງເອີຍ ທີ່ມາທີ່ໄປເພິ່ນທີ່ນ້ອງເພິ່ນຄົບຫາກັບທາງພໍ່ ຜູ້ຍິງຫຼືຜູ້ຊາຍລູກເຈົ້າ? ຜູ້ຊາຍ. ຜູ້ຊາຍ. ໂດຍ. ແຕ່ບັດນີ້ລະ ອັນ ອ້າຍຂໍໂທດເດີ ອັນທີ່ຖາມ ອັນຄົບຫາກັບທາງອັນຜູ້ຜົວທີ່ເພິ່ນປະກັນນັ້ນໄດ້ຈັກປີແລ້ວເນາະ? ແຕ່ເດືອນ 4 ປີກາຍນີ້. ແຕ່ເດືອນ 4 ປີກາຍນີ້. ໂດຍ. ແລ້ວນີ້ຄົບຫາກັນປຶບ ແລ້ວກະມັກຮັກກັນ ແລ້ວກະມາຢູ່ນຳກັນຊີ້ບໍ່? ໂດຍ. ຢູ່ນຳກັນບໍ່ທັນໃດ ແລ້ວກະມີລູກ. ໂດຍ. ຕອນນ້ອງຄອດລູກອອກມານີ້ ທາງພໍ່ນີ້ຍັງໄດ້ຢູ່ນຳຢູ່ບໍ່? ໄດ້ຢູ່. ຢູ່ຢູ່. ໂດຍ. ແລ້ວເພິ່ນປະເຈົ້າໄປນີ້ ປະມານຈັກເດືອນແລ້ວ? ແຕ່ເດືອນ 4 ຫັ້ນແຫຼະ. ຮະ? ແຕ່ເດືອນ 4 ປີກາຍນີ້ແຫຼະ. ແຕ່ເດືອນ 4 ປີກາຍ. ໂດຍ. ເອົ້າ ບັດຄົບກັນຄືວ່າຄົບເດືອນ 4? ບໍ່ແມ່ນ ແຕ່ເດືອນອັນນັ້ນ ເດືອນ 6 ກາຍໄປ ຈົນຢູ່ເປັນປີໜຶ່ງແລ້ວເດ້. ອໍ ກໍປະກັນນີ້ແຫຼະ ຫ່າງກັນນີ້ ແຕ່ເດືອນ 4 ປີກາຍນີ້. ເວົ້າງ່າຍໆນີ້ ຄົບກັນມາໄດ້ປີໜຶ່ງ. ໂດຍ. ແລ້ວບັດນີ້ປະຢ່າຮ້າງກັນນີ້ ເບິ່ງເດືອນ 4 ທີ່ຜ່ານມານີ້. ໂດຍ. ໂອ້ ຫາກະປະນີ້ບໍ່ ຟັງເວົ້ານີ້ນະ ແມ່ນບໍ່? ປະມາໄດ້ປີໜຶ່ງແລ້ວຊີ້ບໍ່? ໂດຍ. ຜູ້ຜົວນັ້ນຄົນບ້ານໃດນະນ້ອງ? ບ້ານໃໝ່ພູເຊ. ຮະ? ບ້ານໃໝ່ພູເຊ. ບ້ານໃໝ່ພູເຊ. ໂດຍ. ເມືອງຫຍັງ? ເມືອງພະລານໄຊ. ເມືອງພະລານໄຊ ແຂວງສະຫວັນນະເຂດເຮົານີ້ເນາະ. ໂດຍ. ອ້າຍຖາມແດ່ ສາເຫດທີ່ເລີກກັນນັ້ນເປັນເພາະຫຍັງ? ລາວບໍ່ມີເງິນແຕ່ງ. ລາວບໍ່ມີເງິນແຕ່ງ. ໂດຍ. ແລ້ວກໍຈຳເປັນຕ້ອງໄດ້ເລີກຊີ້ບໍ່? ລາວຕິດສາວນຳເດ້ ແລ້ວກໍລາວບໍ່ຢາກແຕ່ງຂ້ອຍ. ເອົ້າ ແລ້ວກໍຫ່າງກັນ. ຊ່າງວ່າແທ້ເນາະ ເພາະເພິ່ນນັ້ນມີຜູ້ສາວ. ໂດຍ. ຕິດຜູ້ສາວ. ຕອນຢູ່ນຳກັນນັ້ນກໍບໍ່ໄດ້ອັນນັ້ນບໍ່ຊະ? ບໍ່ໄດ້ຢູ່ນຳກັນບໍ່ຊະ ຫຼືວ່າຈັ່ງໃດ ທີ່ເພິ່ນລົມສາວນັ້ນ? ບໍ່ໄດ້ຢູ່ນຳ. ເພິ່ນຢູ່ໃສຊະເນາະ? ລາວຢູ່ບ້ານແມ່ລາວ. ເພິ່ນຢູ່ບ້ານແມ່ເພິ່ນພຸ້ນ. ໂດຍ. ນ້ອງກໍຢູ່ນຳແມ່ນ້ອງພີ້. ໂດຍ. ເພິ່ນເລີຍ ເພິ່ນຕິດຜູ້ສາວໃໝ່. ໂດຍ ແມ່ນ ແລ້ວບັດນີ້ລະ ເພິ່ນເລີຍບໍ່ມາແຕ່ງ ບໍ່ມາແປງຊ້ຳທາງເຈົ້ານີ້ບໍ່? ໂດຍ. ທັງພໍ່ແມ່ປູ່ຍ່າເດ້ຊະ? ເອົ້າ ລາວບໍ່ໄດ້ມາຊັ້ນເດ້. ເພິ່ນບໍ່ໄດ້ມາ. ໂດຍ. ຊ່າງວ່າແທ້ ບັດອັນລູກເດ້ຊະ? ເພິ່ນບໍ່ຄິດຮອດບໍ່? ຈັກແຫຼະ ລາວບໍ່ໄດ້ມາຢ້ຽມມາຢາມ. ບໍ່ໄດ້ມາຢ້ຽມມາເບິ່ງເລີຍ? ໂດຍ. ວ່າ ບໍ່ຄິດຮອດຄິດເຖິງແດ່ບໍ່ເນາະ? ຄືຊິບໍ່ໄດ້ຄິດຮອດແຫຼະ ຈັ່ງບໍ່ໄດ້ມາ. ໂອ້ຍ ພີ່ນ້ອງເອີຍ ອາດຊິຊັບຊ້ອນຢູ່ດອກເນາະ. ໂດຍ. ແຕ່ວ່າບໍ່ຕູນພໍເຂົ້າໃຈຢູ່ ຢ້ານແບບວ່າຕ່າງຄົນຕ່າງຢູ່ເນາະ ເຮືອນຜູ້ຜົວນະໄປຢູ່ເຮືອນແມ່. ໂດຍ. ຜູ້ທາງນ້ອງນີ້ກໍຢູ່ເຮືອນນີ້ ບໍ່ໄດ້ຢູ່ນຳກັນ. ໂດຍ. ກໍເລີຍທຳໃຫ້ເກີດຄວາມເຮືອນຫ່າງເນາະ. ໂດຍ. ບໍ່ໄດ້ຢູ່ນຳກັນ. ແລ້ວບັດນີ້ລະຜູ້ຊາຍເນາະ ແລ້ວກໍບໍ່ວ່າແຕ່ໃຜລະພີ່ນ້ອງ ບໍ່ວ່າແຕ່ຜູ້ຍິງ ບໍ່ວ່າແຕ່ຜູ້ຊາຍ ໃນເມື່ອຢູ່ຫ່າງກັນລະ ແນ່ນອນລະ ສິ່ງທີ່ມັນຊິເກີດຂຶ້ນກໍຄືຄົບຊູ້ຊູ້ສາວ ມີເມຍນ້ອຍຫອມເມຍປາຍໄປ. ໂດຍ. ເນາະ ກໍມີເບິດພີ່ນ້ອງເອີຍ ເກີດຂຶ້ນໄດ້ ບໍ່ວ່າແຕ່ຢູ່ໃສ. ໂຕນີ້ມັນແນ່ນອນ ໂຕນີ້ນະ ກໍມັນຢູ່ນຳຄົນ ຄືວ່ານັ້ນແຫຼະເນາະ. ແລ້ວກໍບັດນີ້ລະ ເພິ່ນກໍເລີຍບໍ່ໄດ້ມາຢ້ຽມມາຢາມຖາມຂ່າວຫຍັງເລີຍຕິນ້ອງ? ບໍ່. ນ້ອງກໍເລີຍຕ້ອງໄດ້ລ້ຽງລູກ. ໂດຍ. ຄົນດຽວບັດນີ້. ແມ່ນ. ພໍໄດ້ເອື້ອຍ ພໍໄດ້ພໍ່ແມ່ນີ້ແຫຼະເບິ່ງຊ່ອຍເນາະ. ໂດຍ ແມ່ນແຫຼະ. ໂອ້ຍ ໂພດແຫຼະພີ່ນ້ອງເອີຍ ບໍ່ເຫັນທັງລູກເພິ່ນຊ້ຳພີ່ນ້ອງ ຢູ່ກັບແມ່ຢູ່ໄຮ່ພຸ້ນເນາະ. ໂດຍ. ປູກເຂົ້າໄຮ່ຊີ້ບໍ່? ແມ່ນ. ຍັງບໍ່ທັນແລ້ວບໍ່ເນາະ? ຍັງ. ຍັງຢູ່. ໂດຍ. ແຕ່ລະປີນະໄດ້ຈັກສອບນະ ປູກເຂົ້າໄຮ່ນະ? 10 ສອບ. 10 ສອບ. ໂດຍ. ມັນຊິພໍກິນຢູ່ບໍ່? ບໍ່ໄດ້ພໍແຫຼະ. ອຶດເຂົ້າແຕ່ເດືອນ 12. ເບິດຕັ້ງແຕ່ເດືອນໃດເກາະ? ເດືອນ 12. ເດືອນ 12. ໂດຍ. ຍັງບໍ່ທັນຮອດເດືອນ 1 ຊ້ຳເນາະ ຍັງບໍ່ຂ້າມຮອດປີຊ້ຳ ຟັງເວົ້ານີ້ນະ. ບໍ່. ບັດຫຼັງຈາກທີ່ວ່າມັນເບິດແລ້ວ ໄປເຮັດຈັ່ງໃດບັດນີ້? ໄປຫາທຳງານຫຍັງຊັ້ນເນາະ? ໄປຫາຂໍທານເອົາ. ໄປຫາຂໍທານ. ໂດຍ. ອໍ ໄປຫາທາງໃດນະເນາະ? ທາງພະລານ. ແຖວພະລານນີ້. ໂດຍ. ເອົາ ຂໍອະນຸຍາດນຳພີ່ນ້ອງເອີຍ ທາງບໍ່ຕູນກັບ ເຍາະໄດ້ກໍປວດແຂ້ງ ໄດ້ຢູ່ບໍ່ມື້ລະ ມື້ໜຶ່ງກໍຖ້ວຍໜຶ່ງສອງຖ້ວຍນີ້ແຫຼະ. ມື້ລະຖ້ວຍສອງຖ້ວຍ. ໂດຍ. ພໍກິນຢູ່ບໍ່ຊັ້ນເນາະ? ບໍ່ໄດ້ພໍແຫຼະ ແຕ່ປັນກັນກິນ. ໄປຄູ່ມື້ແມ່ນບໍ່? ແມ່ນ. ມື້ໃດບໍ່ໄດ້ໄປນີ້ແມ່ນບໍ່ໄດ້ກິນ. ໂດຍ. ໄກຊ້ຳເນາະ. ໂດຍ. ພະລານພຸ້ນວ່າຊັ້ນ. ໂຕນແຕ່ລູກນີ້ແຫຼະພີ່ນ້ອງເອີຍເນາະ. ອັນນັ້ນນະຄືນ້ອງເຈົ້າບໍ່ ຜູ້ຢູ່ເທິງນັ້ນ? ແມ່ນ. ນ້ອງກໍເນາະ ຍັງຜູ້ນ້ອຍຢູ່ພີ່ນ້ອງເອີຍ. ຜູ້ຄ່ຳມາກໍງຸ້ມກັນຢູ່ຊີ້ແຫຼະນີ້ເນາະ. ໂດຍ ແມ່ນແຫຼະ. ຝົນຕົກມື້ຄືນນີ້ບໍ່ໜັກບໍ່ໂທບໍ່ລະ? ໜັກແລ້ວ ປຽກໝົດ. ປຽກເບິດເລີຍ. ໂດຍ. ພາກັນນອນຢູ່ໃສຊະ? ນອນຢູ່ໃນຫັ້ນ. ບໍ່? ເບິ່ງເອົາພີ່ນ້ອງເອີຍ ເຮືອນຊານນະ ຂາດທຸກຢ່າງ ທີ່ນອນ ໝອນມຸ້ງ ຜ້າຫົ່ມ ຜ້າແພ ທີ່ນົງທີ່ນອນເນາະ ນ້ຳໃນ ນ້ຳໃຊ້ນີ້ໄປຕັກຢູ່ໃສເນາະ? ນ້ຳສ້າງ. ຢູ່ນ້ຳສ້າງ. ໂດຍ. ນ້ຳກິນກໍໄປຕັກນ້ຳສ້າງ. ໂດຍ. ຢູ່ເຊພຸ້ນບໍ່? ແມ່ນ. ໄກບໍ່ທາງນີ້? ໄກແຫຼະ. ອັນນີ້ບໍ່ທີ່ວ່າຕັກມາເປັນນ້ຳກິນນະ? ໂດຍ. ໃສຢູ່ບໍ່? ແມ່ນ. ອັນເທອອກມາໃສ່ຈອກເບິ່ງດູ ຝົນຕົກຊິຊົງຊິຂຸ້ນແທ້ເນາະ. ໂດຍ. ແມ່ນແຫຼະ. ເປັນນ້ຳສ້າງເນາະ. ໂດຍ. ຄືເຫຼືອງແທ້ ບໍ່ລະ? ເຫຼືອງແບບຝົນຕົກແລ້ວນ້ຳຝົນຖືກ. ໃສ່ກະຕຸກກະລ່ອນນີ້ເນາະ. ໂດຍ. ມື້ນີ້ນະ ຊິອອກໄປນາອີກຢູ່ບໍ່ ຫຼືວ່າແນວໃດ? ບໍ່ໄດ້ອອກ ຍັງມັນຄ່ຳ. ມັນຄ່ຳແລ້ວ. ມື້ອື່ນອີກ. ໂດຍ. ມື້ອື່ນຈັ່ງໄປຊີ້ບໍ່? ໂດຍ. ອໍ ບັດລູກນີ້ກໍບໍ່ໄຫ້ເນາະ? ໄຫ້. ຮະ? ໄຫ້. ໄຫ້ຢູ່. ໂດຍ. ເອົ້າ ເຮັດແນວໃດຊັ້ນ ບັດອັນຍາມນອນກາງຄືນ ບັດເພິ່ນໄຫ້ຖາມຫາແມ່ ເຮັດແນວໃດຊັ້ນບັດນີ້? ເອົາລົດຕິດແມ່ໂຕເດ້. ຮະ? ແບບລົດຕິດແມ່ໂຕ ແລ້ວກໍຢູ່ໄວ້ນັ້ນ ລາວບໍ່ຢູ່ນຳຂ້ອຍ. ເຖິງແມ້ວ່ານ້ອງໄປນອນນຳກະ ເພິ່ນກໍບໍ່ນອນນຳບໍ່? ໂດຍ ແມ່ນແຫຼະ. ໄປນອນນຳແມ່ພຸ້ນນະ? ແມ່ນ. ຊ່າງວ່າແທ້. ໜຶ້ງເຂົ້າບໍ່ນັ້ນນະ? ໂດຍ. ອໍ ໄດ້ຫຍັງກິນແລງມື້ນີ້ນະ? ບໍ່ໄດ້ຫຍັງ. ບໍ່? ບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່ໄດ້ໄປ. ນຶກວ່າໄປນະ. ໜໍ່ໄມ້ຊ່ວງຊິອອກຫຼາຍແທ້ ຊ່ວງນີ້ເນາະ. ບໍ່ໄດ້ໄປ ຄາວຽກເດ້. ອໍ ປູກເຂົ້າໄຮ່ນະ? ໂດຍ. ອັນນັ້ນຈະເປັນທາງເອື້ອຍແຫຼະເນາະ. 22 ປີວ່າຊັ້ນ ທາງນີ້ 21 ປີ. ຄືກ້ອນຄຳບໍ່? ໂດຍ. ແມ່ນບໍ່? ໂດຍ. ທາງນັ້ນກໍຊື່ນ້ອງພອນວ່າຊັ້ນເນາະ. ສະບາຍດີລະ ສະບາຍດີ. ເນາະ. ເອົາ ພີ່ນ້ອງເອີຍເນາະ ແພັກຄູ່ເລີຍບາດນີ້. ສະບາຍດີອີກຮອບເດີນ້ອງເດີ. ສະບາຍດີ. ສະບາຍດີ. ຊຸດນີ້ເຮັດມື້ວານນີ້ເດ້ນີ້ເນາະ. ມີຊຸດດຽວນີ້ບໍ່ນ້ອງ? ມີຢູ່. ມີຢູ່ບໍ່? ແຕ່ຊຸດນີ້ເປັນຊຸດພິເສດແມ່ນບໍ່? ໂດຍ. ຖືກໃຈ. ຊຸດຖືກໃຈ ຊຸດຖືກໃຈກໍມີບາດນີ້. ຊຸດຖືກໃຈ. ເອື້ອຍກັບນ້ອງນີ້ກໍໄດ້ ສ່ຳກັນເດ້ເນາະ ເຮີ້ຍເນາະ. ຫົວພຽງຫົວເລີຍ ອັນນີ້ກໍໄດ້. ກໍຜູ້ນ້ອງພັດໄດ້ຜົວກ່ອນ. ນ້ອງງາມ. ນ້ອງງາມ. ຜູ້ອັນ ທັງອັນເອື້ອຍນີ້ກໍຍັງຢູ່. ເອື້ອຍບໍ່ງາມ ເອື້ອຍຂີ້ຮ້າຍ ມັນກໍບໍ່ມີຄົນ. ເອື້ອຍບໍ່ງາມ ເອື້ອຍຂີ້ຮ້າຍວ່າຊັ້ນ. ບໍ່ວ່າເນາະ ຫຼືວ່າທັນໄດ້ຮອດບໍ່? ທັນໄດ້ຮອດມື້ບໍ່? ຍັງ. ທັນໄດ້ຮອດມື້ເນາະ. ຍັງບໍ່ມີຜູ້ບ່າວ. ບໍ່ມີຜູ້ບ່າວວ່າຊັ້ນ. ເປັນຈັ່ງໃດແດ່ ຫຼັງຈາກທີ່ຟ້າລົງຝົນຕົກມື້ວານນີ້ ກະນ້ຳລົງນະ? ໂອ້ ປຽກໝົດ. ໃນເຮືອນຫັ້ນນະເນາະ? ໂດຍ. ໂຕ ພາກັນຢູ່ຈັ່ງໃດຊັ້ນບັດນີ້? ກໍຢູ່ຫັ້ນແຫຼະ ປຽກກັນ. ບໍ່ ຜ້າຫົ່ມທີ່ນອນໝອນມຸ້ງມັນບໍ່ໄດ້ເຫຼືອແລ້ວນະເນາະ? ບໍ່ມີ. ບໍ່ມີ. ຄັກແນ່ເດ້ພີ່ນ້ອງເອີຍ. ຊັ້ນພີ່ນ້ອງເອີຍ ຄ່ຳມືດປືດຕາແລ້ວ ຟືນໄຟກໍບໍ່ມີນີ້ເນາະ? ໂດຍ. ມືດອຶມຄຶ້ມຢູ່. ບໍ່ໄດ້ມີຕະກຽງ ບໍ່ໄດ້ມີຫຍັງບໍ່ເນາະ? ມີດອກໄຟສັ້ນໆ. ດອກໄຟສັ້ນໆ. ໂດຍ. ມັນຂາດນະ. ບໍ່ ໄຟໂຊລົງໂຊລານີ້ກໍບໍ່ມີບໍ່? ໄຟໂຊລາເຊວນີ້ ບໍ່ມີເງິນຊື້ ມັນແພງ. ມັນແພງໂພດ. ໂດຍ. ກິນເຂົ້າກິນນ້ຳຍາມຄ່ຳຄືນກໍງຸ້ມຢູ່ເດ້ນີ້ເນາະ. ໂດຍ. ມີເປັນບາງຫຼັງຄາ ເປັນບາງເຮືອນເດ້ພີ່ນ້ອງ ທີ່ຢູ່ໃນໝູ່ບ້ານນີ້ນະ. ສ່ວນຫຼາຍເພິ່ນມີເບິດ. ບໍ່ ແຕ່ເຮືອນເຈົ້ານີ້ບໍ່ມີເນາະ ບໍ່ໄດ້ເອົາໄຟເຂົ້າ. ຕ່າງບໍ່ມີເງິນເຂົ້າ. ບໍ່ມີເງິນເຂົ້າ. ຢ່າງບໍ່ໄດ້ແທ້ກໍໄດ້ໄຟໂຊລາເຊວກໍຍັງດີເນາະ. ໂດຍ. ພໍໄດ້ສ່ອງຍາມນັ່ງກິນເຂົ້າກາງຄ່ຳກາງຄືນເນາະ. ໂດຍ. ເອົ້າ ຈົວອັນ ໄຟໝໍ້ຫົດເຂົ້າເຈົ້າຫຼັບແລ້ວບໍ່ຈັກຫັ້ນນະ. ບໍ່ ໄປເບິ່ງດູໄປເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ທາງບໍ່ຕູນຊິເອົາຜ້າຫົ່ມມາໃຫ້ກ່ອນ ພໍໄດ້ເພິ່ນໄດ້ຕຸ້ມເນາະ ຈັກໜ້ອຍເດີນ້ອງເດີ. ພີ່ນ້ອງເອີຍ ຊ່ອຍເຫຼືອເບື້ອງຕົ້ນໄປກ່ອນພີ່ນ້ອງ. ບໍ່ຕູນຊື້ຜ້າຫົ່ມມາໃຫ້ເພິ່ນ ເອົາກັບໝີ່ເພິ່ນເດີຫຼານເດີ. ພໍໄດ້ກິນໄດ້ຫຍ້ຳເດີ. ໂດຍ ພໍໄດ້ຕຸ້ມເນາະ ຜືນລະແສນ ຊື້ມາໃຫ້ເພິ່ນກໍໄດ້ ເປັນເງິນຂອງບໍ່ຕູນເອງນີ້ແຫຼະ. ໂດຍ ເອົາ ມີມາຫາໄດ້ແລ້ວກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ໝູ່ໃຜນີ້? ຄົນໃນບ້ານ. ໝູ່ຄົນໃນບ້ານບໍ່ນ້ອງ? ໂດຍ. ນຶກວ່າໝູ່ເຈົ້ານະ. ປຽກເບິດເລີຍນີ້ເນາະ. ຄັກແນ່ອີ່ຫຼີນີ້. ໃຊ້ໜຶ້ງຫຼາຍແທ້ບໍ່ເຂົ້ານັ້ນນະ? ສຸກຈັກບໍ່ສຸກ. ຫື? ສຸກແລ້ວເນາະ. ປີ້ນແລ້ວບໍ່? ບໍ່ໄດ້ປີ້ນ. ບໍ່ໄດ້ປີ້ນ. ບໍ່ໄດ້ປີ້ນເລີຍ. ໂດຍ. ບໍ່ມີໄມ້ກະລ່າມບໍ່ຊະ? ບໍ່. ບໍ່ມີ. ບໍ່ວ່າ ເຫັນວ່າ ສຸກແລ້ວຕິ ມັນນັ່ງກະຈະລະຕາ ມັນອາຍແຕ່ດົນແລ້ວ. ມັນຍັງເພື່ອນຢູ່. ອັນນີ້ບໍ່ນ້ອງເຈົ້າກະ ບັກຫຼ້ານີ້ບໍ່ຫຳ? ນີ້ກໍນ້ອງ. ອັນນີ້ກໍນ້ອງ. ໂດຍ ນັ້ນກໍນ້ອງ. ອັນນັ້ນກໍນ້ອງ. ສະບາຍດີດູນາງ. ສະບາຍດີ. ໄດ້ຮຽນຢູ່ບໍ່ນີ້ນະ? ຮຽນຢູ່. ຈະຮຽນຢູ່ ປໍໃດນາງ? ປໍ 4. ປໍ 4. ບັກຫຳເດ້ລະ ຈະຮຽນຢູ່ບໍ່ຫຳ? ຮຽນ. ຮຽນຢູ່. ຢູ່ ປໍໃດເຈົ້າ? ຫ້ອງໃດ? ຫ້ອງໃດ? ປໍ 1. ປໍ 1. ຫ້ອງ ປໍ 1. ປີໜ້ານີ້ຂຶ້ນ ປໍ 2 ແລ້ວເນາະ. ໂດຍ. ແມ່ນບໍ່ຫຳ? ໂດຍ. ກະວ່າໄດ້ຂຶ້ນຢູ່ບໍ່ ປໍ 2 ນີ້? ໂດຍ. ໂດຍ. ເສັງໄດ້ແລ້ວບໍ່? ໄດ້. ໄດ້ຢູ່ເນາະ. ໝັ້ນໃຈແຮງ. ເອົາ ຂໍໃຫ້ໄດ້ຂຶ້ນ ປໍ 2 ເດີ. ທັງອີ່ຫຼ້າເດ້ ປີໜ້າ ປໍ 5 ເດີເຈົ້າເນາະ. ໂດຍ. ໝັ້ນໃຈຄັກ ຮ້ອຍເລີຍແມ່ນບໍ່? ເອົາ ດຽວຊິໃຫ້ທາງອີ່ຫຼ້າເພິ່ນຊ່ວຍເຂົ້າຊ່ວຍນ້ຳພີ່ນ້ອງເອີຍ. ອັນຂໍໄມ້ອັນອ້າຍນັ້ນລະ. ໂອເຄ. ໂອ້ຍ ວ່າຊິໄດ້ເຫັນລູກເພິ່ນກໍບໍ່ໄດ້ເຫັນຊ້ຳເນາະພີ່ນ້ອງເອີຍ. ເພິ່ນຊິຈ່ອຍອ້າຍນະ ດູລົດໄຖ. ບໍ່? ໂດຍ. ຈ່ອຍແຮງບໍ່ນ້ອງ? ຈ່ອຍ ຖາມອ້າຍນີ້ ອ້າຍຍາວອະ. ອໍ. ມາບໍ່ທັນ ທາງບ່າວຕູນກໍໄດ້ອອກມາຄ່ຳແດ່ໜ້ອຍໜຶ່ງ ພໍດີຟ້າລົງຝົນຕົກວ່າຊັ້ນ ບາດໂຕ ຄັກແນ່ດີ. ໄປ ເອົາຂຶ້ນໄປໄວ້ບາດນີ້ ຜ້າຫົ່ມຜ້າແພ ໄປຂຶ້ນໄປເບິ່ງແດ່ຈັກໜ້ອຍໄປ. ຟ້າລົງຝົນຕົກມື້ຄືນນີ້ພີ່ນ້ອງເອີຍ ຝົນສາດເຂົານີ້ປຽກໄດ໋ນີ້ເນາະນ້ອງເນາະ. ຮະ? ບໍ່ ໄປ ໄປເບິ່ງນຳກັນເດີພີ່ນ້ອງເດີ. ຂໍໂທດຂໍອະໄພຫຼາຍໆ. ຊ່ວຍໂລດນ້ອງເອີຍ ຊ່ວຍໂລດ. ບໍ່ມີກະໂຕກບໍ່? ບໍ່. ໃຊ້ອັນກະສອບນີ້ເລີຍ. ໂດຍ. ຄັກແນ່ອີ່ຫຼີຊະ. ຈັກຄົນກິນນີ້? ຫ້າຄົນ. ຫ້າຫົກຄົນພຸ້ນນະ. ໂຕ ເອົາແນວນີ້ເລີຍນີ້ເນາະ. ໄມ້ກະຫຼົງກະລ່າມ ກະຕົງກະໂຕກກະບໍ່ມີ. ບໍ່. ຕື່ມໄດ້ເລີຍ. ຢ່າບອກໄດ້ ຕິບເຂົ້າກະບໍ່ມີນະ. ບໍ່ມີຕິບເຂົ້າ. ບໍ່ມີອີກ. ອ້າວ ຫຸຍ ເອົາແນວນີ້ເລີຍບໍ່ນ້ອງ? ປາດໂຕ ຮຽບຮ້ອຍແລ້ວ. ໂດຍ. ປາດໂຕ ແນວນີ້ບໍ່ ແຕ່ລະມື້ແຕ່ລະເທື່ອ ໜຶ້ງເຂົ້າໜຶ້ງນ້ຳກໍໄດ້ ແບບນີ້ເນາະນ້ອງເນາະ. ໂດຍ. ພີ່ນ້ອງເອີຍ ເບິ່ງຝົນຕົກ ປຽກເບິດເລີຍນີ້ ປຽກເບິດເລີຍ ກະຜົງກະພາກນີ້ເນາະ. ໂດຍ. ຜຸພັງແລ້ວ ຄຳວ່າແນວນີ້ ເກັບເບິດເລີຍນີ້ ປຽກເບິດແລ້ວແຖວນີ້ເນາະ. ໂດຍ ປຽກເບິດ. ງຸ່ມມືດບໍ່ພໍພີ່ນ້ອງເອີຍ ຟ້າລົງຝົນຕົກມາກໍແມ່ນໄດ້ຮຸບແລ້ວອັນນີ້. ມີໝ່ອງໃດແດ່ທີ່ມັນບໍ່ປຽກ? ພໍແຕ່ບ່ອນນີ້ ບ່ອນເຄິ່ງກາງ. ເຄິ່ງກາງນີ້ມານີ້ ຝັ່ງທາງນັ້ນກໍປຽກບໍ່ນ້ອງ? ປຽກ. ໂອ້ ສາດຜ້າຫົ່ມ ເອົາຂຶ້ນໄວ້ເທິງພຸ້ນພີ່ນ້ອງ. ເອົ້າ ຈັ່ງໃດກໍສູ້ໆໄປກ່ອນແຫຼະເນາະ ເຮັດຈັ່ງໃດຊະ. ມີມາຫາໄດ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ໂອເຄ ພີ່ນ້ອງເອີຍ ໄປຊັ້ນ ມີແຕ່ວ່າທາງອ້າຍກັບກ່ອນບັດນີ້ເດີ. ໂດຍ. ຢູ່ດີມີແຮງນ້ອງເດີ ດຽວມື້ໜ້າພາໃໝ່ດຽວມາຢ້ຽມຢາມເດີ. ມີຂ່າວດີຈັ່ງໃດ ດຽວທາງອ້າຍຊິມາແຈ້ງຂ່າວເດີ. ໂດຍ ວິງວອນລະ ທາງບ່າວຕູນກໍໄດ້ພີ່ນ້ອງເອີຍ ຖືວ່າເປັນກະບອກສຽງໜຶ່ງວ່າຊັ້ນຊະ ທີ່ສົ່ງເຖິງທາງຜູ້ໃຫຍ່ໃຈບຸນໃຈດີເນາະ ທີ່ເພິ່ນຢາກຊົດຢາກຊ່ອຍ. ຂອບໃຈຫຼາຍໆ ໃຫ້ທຸກຄົນ. ໂດຍລະ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ອຍໄປນີ້ແຫຼະ. ສາທຸເນາະ ລວຍໆ ໃນອ້າຍກໍຊິໄດ້ມາຊ່ອຍນ້ອງນີ້. ຂອບໃຈຫຼາຍໆ. ໂດຍ ໄປບັດນີ້ລະ ຢູ່ດີມີແຮງ ສຳບາຍດີເດີ. ໂດຍ. ສຳບາຍດີ ໄປນ້ອງໄປ ຢູ່ດີມີແຮງ ສຳບາຍເດີນ້ອງເດີ. ໂດຍ ໄປ ມືດແລ້ວພີ່ນ້ອງເອີຍ ໂອ້ຍເນາະ. ທັງນ້ອງສອງຄົນເນາະ ສາມຄົນ ຜູ້ໜຶ່ງໄປທາງໃດ ຜູ້ໜຶ່ງນະ? ໂອເຄ ພີ່ນ້ອງເອີຍເນາະ ກະຖືວ່າໄດ້ພົບພໍ້ທັງນ້ອງເພິ່ນ ແລ້ວກະຖາມຄວາມເປັນໄປເປັນມາເພິ່ນເນາະ ກະພໍຮູ້ແລ້ວລະພີ່ນ້ອງເອີຍ ກະຕາມທີ່ໄດ້ເລົ່າໄປໃນຄລິບເນາະ. ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ.